ເຮໂລ ສະບາຍດີທຸກຄົນ, ມື້ນີ້ກໍຝົນຕົກເໝິດມື້ ຕົກແຕ່ເຊົ້າເທົ່າຄ່ຳ ອອກໄປໃສກໍບໍ່ໄດ້. ມື້ທີ່ມີອາກາດແບບນີ້ ຄິດຮອດລະດູເຮັດນາເນາະ, ນັ່ງຫຼົກກ້າດຳນາ ຝົນຕົກແຍະໆແບບນີ້ຫັ້ນນະ. ເວລາຂຶ້ນຈາກໜ້ານາມາເນາະ ກໍມາເປີດກະຕິບເຂົ້າໜຽວ ຈ້ຳແຈ່ວປາແດກ ຫຼືວ່າຈ້ຳໝົກປາແດກແບບນີ້ ຄືວ່າແຊບແທ້ແຊບວ່າ. ນີ້ແຫຼະເນາະ ຈຶ່ງສົມວ່າເປັນອາຫານພື້ນບ້ານພື້ນເມືອງຂອງລາວເຮົາແທ້ໆ ທີ່ພໍ່ແມ່ບັນພະບຸລຸດ ປູ່ຍ່າຕາຍາຍ ເພິ່ນພາເຮັດພາກິນມາຕັ້ງແຕ່ເລັກແຕ່ນ້ອຍ ແຕ່ອ້ອນແຕ່ອອດ. ສົມດັ່ງຄຳວ່າຢູ່ບ້ານແມ່ເຮົາກິນເຂົ້າໜຽວຈ້ຳປາແດກ. ຄົນລາວເຮົາເນາະ ເຖິງຈະໄປຢູ່ໃສ ຢູ່ເຂດແຄວ້ນແດນໃດ ໄກປານໃດ ສິ່ງທີ່ບໍ່ປະບໍ່ຖິ້ມຄວາມເປັນລາວເນາະ ນັ້ນກໍຄືຕ້ອງໄດ້ຫອບໄດ້ຫິ້ວກະຕິບເຂົ້າໜຽວກັບກະປຸກປາແດກນີ້ແຫຼະເນາະ ຂ້າມຟ້າຂ້າມທະວີບໄປນຳ. ແລະສຳລັບມື້ນີ້ເນາະ ພໍ່ປູນເພິ່ນອອກໄປວຽກຢູ່ບ້ານຫ້ອມ, ພໍຂາກັບມາ ແມ່ເຖົ້ານ້ອງຢາເພິ່ນກໍເກັບຜັກຝາກມາໃຫ້ແມ່ແກ້ວບັກຫຼາຍໆເລີຍ. ບໍ່ຈັກວ່າຜັກປັງ ບໍ່ຈັກວ່າຜັກຂາດ ບໍ່ຈັກວ່າຜັກຕຸ່ມແຕ່ງ ບໍ່ຈັກວ່າໝາກເຜັດ ບໍ່ຈັກວ່າໝາກເຂືອ, ຜັກທຸກຢ່າງນີ້ກໍເປັນຜັກທີ່ເພິ່ນປູກເອົາເອງເນາະ. ແລະສຳລັບຜັກທີ່ໄດ້ມາມື້ນີ້ກໍເໝາະເຈາະ ແລ້ວກໍເຂົ້າກັນສຸດໆ ເວລາທີ່ເຮົານຳໄປລວກກິນກັບໝົກ ຫຼືວ່າກິນກັບແຈ່ວປາແດກຫັ້ນນະ. ແລະສຳລັບໝົກປາແດກຂອງແມ່ແກ້ວມື້ນີ້ເນາະ ແມ່ແກ້ວກໍຈະເຮັດສູດທີ່ຕູ້ຍ່າເພິ່ນພາເຮັດ ເພາະວ່າຕູ້ຍ່າເພິ່ນເຮັດໝົກປາແດກສູດນີ້ຫັ້ນນະ ແມ່ແກ້ວກິນມາຕັ້ງແຕ່ນ້ອຍ ແລ້ວກໍມັກກິນສຸດໆເລີຍ ເພາະຮູ້ສຶກວ່າຕູ້ຍ່າເພິ່ນເຮັດໝົກປາແດກແບບນີ້ໃຫ້ກິນເທື່ອໃດກໍຖືວ່າແຊບ, ເຮັດເທື່ອໃດລູກຫຼານກໍພາກັນຈ້ຳຈົນໃບຕອງເຫຼືອງພຸ້ນແຫຼະເນາະ ຄວາມວ່າແຊບຫັ້ນນະ. ແລະສຳລັບໃນການເຮັດເມນູນີ້ເນາະ ກ່ອນອື່ນເຮົາກໍນຳເອົາກະປຸກມາເປີດຝາ ເພື່ອນຳເອົາພະເອກຂອງເຮົາອອກມາກ່ອນ. ຈະເລືອກເອົາແຕ່ຕ່ອນໃຫຍ່ໆເນາະ ຈຶ່ງບໍ່ມີກ້າງຫຼາຍ. ຖ້າຢາກໃຫ້ແຊບ ຫຼືວ່າຄັກແທ້ເນາະ ປາແດກຕ້ອງເປັນປາໜັງແຫຼະຈຶ່ງຄັກດີ. ແຕ່ເສຍດາຍມື້ນີ້ຫັ້ນແມ່ແກ້ວບໍ່ມີເນາະ ປາແດກປາໜັງຫັ້ນນະ. ຫຼັງຈາກທີ່ຄີບປາແດກລົງໃສ່ຕອງແລ້ວເນາະ ກໍຕາມດ້ວຍການໃສ່ເຄື່ອງຫອມທີ່ເຮົາຊອຍຕຽມໄວ້ຫັ້ນແຫຼະລົງໄປ, ຕາມດ້ວຍການໃສ່ນ້ຳຕານກັບແປ້ງນົວລົງໄປ. ສ່ວນເກືອແມ່ນແມ່ແກ້ວບໍ່ໄດ້ໃສ່ລົງໄປເລີຍເດີ ເພາະວ່າປາແດກມັນມີລົດເຄັມຂອງມັນຢູ່ແລ້ວ. ສຳລັບເຄື່ອງຫອມທີ່ໃສ່ລົງໄປເນາະ ກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ, ຫົວສິງໄຄ, ຫົວຂີງ ແລ້ວກໍຫົວຂ່າ, ຫອມບົ່ວຊອຍ ແລ້ວກໍໃບຂີ້ຫູດ. ທຳການຄົນການຊາວ ຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆແລ້ວ ກໍພັບໃບຕອງສົ້ນນັ້ນສົ້ນນີ້ ຫໍ່ໃຫ້ມັນມີຄວາມມິດຊິດເນາະ ເພື່ອກັນບໍ່ໃຫ້ນ້ຳມັນລັດລອດອອກມາ. ຫຼັງຈາກນັ້ນເນາະ ກໍນຳເອົາໄມ້ຕອກກ້ານກ້ວຍມາມັດຍຶດໄວ້ອີກຮອບໜຶ່ງ ແລ້ວກໍນຳລົງໄປປີ້ງໄຟໄດ້ເລີຍ. ແລະໄລຍະທີ່ລໍຖ້າເນາະ ເພື່ອບໍ່ເປັນການເສຍເວລາ ເຮົາກໍຈະມາຄ້າງໝໍ້ເພື່ອລວກຜັກໄປນຳ. ກໍຈະລວກບໍ່ດົນເນາະ ລວກພໍຜັກມັນສຸກແລ້ວກໍຢ່າ. ພໍກະວ່າໄດ້ແລ້ວເນາະ ຮີບນຳຂຶ້ນມາໄວ້ໃຫ້ມັນສະເດັດນ້ຳ. ສ່ຳນີ້ຜັກຂອງເຮົາກໍຕຽມພ້ອມແລ້ວເນາະ ໄວ້ສຳລັບກິນກັບໝົກປາແດກມື້ນີ້. ເສຍດາຍບໍ່ມີໜໍ່ຂ່າກັບດອກຂ່າອ່ອນເນາະ ໄດ້ສອງຢ່າງນີ້ມາເພີ່ມແຮງຍົກໂປ້ແຖມກ້ອຍເລີຍແຫຼະ. ກັບມາເບິ່ງທີ່ໝົກປາແດກຂອງເຮົາ ພໍໃຊ້ເວລາປີ້ງໄປໄດ້ໄລຍະໜຶ່ງ ຕອນນີ້ໝົກປາແດກກໍໜ້າຈະເລີ່ມສຸກເປັນທີ່ຮຽບຮ້ອຍແລ້ວ. ແມ່ແກ້ວຈະພາໄປໄຂໄປເປີດເບິ່ງໝົກທາງໃນນຳກັນເນາະ ວ່າເວລາສຸກມາແລ້ວ ສີສັນໜ້າຕາຂອງໝົກປາແດກມື້ນີ້ຊິເປັນຈັ່ງໃດ. ວ້າວ ທຸກຄົນ ວ່າແຕ່ເປີດໝົກອອກມາ ອອກອາຍຖ້ວນໆຊະ. ສ່ວນກິ່ນຫັ້ນກໍຫອມບໍ່ໃຫ້ເວົ້າເລີຍ ສົ່ງກິ່ນຫອມຫວນຊວນກິນເອົາແທ້ເອົາວ່າ. ສຳລັບໝົກປາແດກແບບນີ້ເນາະ ກໍຖືວ່າເປັນອີກເມນູໜຶ່ງທີ່ຊອກຫາກິນຍາກ ໂດຍສະເພາະກໍບໍ່ມີໃຜເຮັດຂາຍຫັ້ນແຫຼະເນາະ ນອກຈາກເຮົາຈະເຮັດກິນເອງແບບນີ້ຈຶ່ງຈະໄດ້ກິນ. ຖ້າບໍ່ເຊື່ອແມ່ແກ້ວລອງໄປເລາະຊອກຊື້ເບິ່ງເດີທຸກຄົນ, ທົ່ວນະຄອນຫຼວງວຽງຈັນໝົດມື້ວ່າຈະມີຂາຍໃຫ້ເຮົາໄດ້ຊື້ມາກິນຫຼືບໍ່. ເຖິງຈະເປັນເມນູງ່າຍໆ ກໍຊອກຫາກິນຍາກສຸດໆເລີຍໄດ໋ນີ້ ສຳລັບເມນູນີ້ນະ. ຄັນບໍ່ລົງໄມ້ລົງມືເຮັດເອງແບບນີ້ກໍຖືວ່າບໍ່ໄດ້ກິນໂລດແຫຼະເນາະ. ສຳລັບໝົກປາແດກສູດນີ້ລອງໄປເຮັດກິນເບິ່ງເດີທຸກຄົນ, ເພາະວ່າສຳລັບແມ່ແກ້ວແລ້ວ ເຮັດກິນເທື່ອໃດກໍຖືວ່າແຊບເທື່ອນັ້ນເນາະ. ເຮັດໃຫ້ມັນອອກໄປທາງລົດຊາດເຜັດໆ ນົວໆ ແດ່ໜ້ອຍໜຶ່ງ. ເວລາເອົາເຂົ້າໜຽວຈ້ຳຂຶ້ນມາກິນກັບລວກຜັກ ຖືວ່າເປັນອີ່ຫຍັງທີ່ແຊບສຸດໆເລີຍແຫຼະ. ຖືວ່າຍົກໃຫ້ເປັນອີກເມນູທີ່ເຮັດເທື່ອໃດ ເຂົ້າໜຽວຕ້ອງໝົດກະຕິບແນ່ນອນ. ເປັນຈັ່ງໃດທຸກຄົນ ສຳລັບເມນູໝົກປາແດກຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າໜຽວຈ້ຳໝົກປາແດກແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.